ຫາກເມື່ອເຮົາຈະເວົ້າເຖິງສົງຄາມ, ແນ່ນອນຍ່ອມມີການສູນເສຍທັງຊີວິດທະຫານ, ລວມເຖິງພົນລະເຮືອນຂອງບັນດາປະເທດນັ້ນໆ. ແຕ່ມີຢູ່ປະເທດໜຶ່ງທີ່ຢູ່ໃນອາຊີຕາເວັນອອກສຽງໃຕ້, ເຊິ່ງເປັນປະເທດທີ່ບໍ່ເຄີຍມີສົງຄາມໃຫຍ່ເກີດຂຶ້ນໃນປະເທດ, ແຕ່ກັບມີການສູນເສຍເຫຼົ່າທະຫານເຊັ່ນກັນ, ນັ້ນກໍຄືປະເທດໄທ. ເມື່ອພິຈາລະນາການສູນເສຍທະຫານໄທໃນການປະຕິບັດການຕ່າງປະເທດ, ສິ່ງທີ່ເຫັນໄດ້ບໍ່ພຽງແຕ່ຈຳນວນຜູ້ເສຍຊີວິດ, ແຕ່ຄືໂຄງສ້າງການຕັດສິນໃຈຂອງລັດ ເພື່ອໄປສູ່ພື້ນທີ່ຄວາມຂັດແຍ່ງຊ້ຳແລ້ວຊ້ຳອີກ, ເຖິງແມ່ນວ່າປະເທດຈະບໍ່ໄດ້ຢູ່ໃນສະພາວະສົງຄາມໂດຍກົງກໍຕາມ. ໂດຍປະເດັນດັ່ງກ່າວ ຄວນຖືກເບິ່ງໃນຖານະປາກົດການທາງລັດຖະສາດ ຫຼາຍກວ່າບັນທຶກທາງການພຽງຢ່າງດຽວ. ໃນຮູບແບບປະເທດໄທ ບໍ່ໄດ້ຢູ່ໃນຖານະລັດສົງຄາມຕໍ່ເນື່ອງແບບລັດມະຫາອຳນາດບາງປະເທດ, ແຕ່ໃນທາງປະຕິບັດກັບມີການສູນເສຍກຳລັງພົນໃນສະໝໍລະພູມຮົບຕ່າງປະເທດຢ່າງຕໍ່ເນື່ອງຕະຫຼອດຫຼາຍທົດສະວັດທີ່ຜ່ານມາ. ສິ່ງນີ້ສະທ້ອນໃຫ້ເຫັນເຖິງຄວາມຍ້ອນແຍ້ງທາງໂຄງສ້າງ. ລັດບໍ່ໄດ້ເຮັດສົງຄາມພາຍໃນ, ແຕ່ເລືອກເຂົ້າໄປຢູ່ໃນລະບົບສົງຄາມຂອງຄົນອື່ນ, ໂດຍຈາກສົງຄາມຈິງສູ່ສົງຄາມຕົວແທນ, ລວມໄປເຖິງພາລະກິດລັບຕ່າງໆ. ເມື່ອລຽງລຳດັບເຫດການຈະເຫັນຮູບແບບທີ່ບໍ່ແມ່ນຄວາມບັງເອີນ, ຄື ໃນປີ 1950 ເຖິງປີ 1953 ໄທເຂົ້າຮ່ວມສົງຄາມພາຍໃຕ້ກອບອົງກອນສະຫະປະຊາຊາດໃນສົງຄາມເກົາຫຼີ, ໂດຍສົ່ງກຳລັງເຂົ້າຮ່ວມສະໝໍລະພູມຮົບແນວໜ້າ. ມີທະຫານໄທເສຍຊີວິດໃນສົງຄາມເກົາຫຼີປະມານ 136 ນາຍ. ມາເຖິງປີ 1959 ເຖິງປີ 1975 ຫຼັງຈາກສົງຄາມເກົາຫຼີພຽງ 6 ປີ, ໃນບໍລິບົດສົງຄາມເຢັນ, ໄທກໍມີສ່ວນຮ່ວມກ່ຽວຂ້ອງກັບປະຕິບັດການລັບໃນລາວ, ເຊິ່ງບໍ່ຖືກເປີດເຜີຍຕໍ່ສາທາລະນະໃນເວລານັ້ນ, ໂດຍທະຫານໄທທີ່ເຂົ້າຮ່ວມໃນຖານະທະຫານຮັບຈ້າງ. ປະມານການທາງປະຫວັດສາດລະບຸວ່າ ໄທສູນເສຍກຳລັງພົນ 350 ນາຍໃນສົງຄາມລັບດັ່ງກ່າວ. ສົງຄາມຫວຽດນາມໃນປີ 1967 ເຖິງປີ 1972 ເຊິ່ງເປັນຊ່ວງໄລຍະດຽວກັນກັບສົງຄາມລັບໃນລາວ, ໄທກໍໄດ້ສົ່ງກຳລັງສະໜັບສະໜູນຝ່າຍຫວຽດນາມໃຕ້ ແລະ ພັນທະມິດຕາເວັນຕົກ, ໂດຍກາຍເປັນສົງຄາມຕົວແທນຂອງມະຫາອຳນາດໂລກຢ່າງສະຫະລັດອາເມລິກາ ແລະ ໃນຄັ້ງນີ້ມີທະຫານໄທເສຍຊີວິດປະມານ 351 ນາຍ. ແລະ ໃນລະຫວ່າງປີ 2003 ເຖິງ 2004 ຫຼັງຈາກສົງຄາມອີຣັກ, ໄທເຂົ້າຮ່ວມພາລະກິດຟື້ນຟູ ແລະ ມະນຸດສະທຳໃນພື້ນທີ່ຄວາມຂັດແຍ່ງ. ເຫດລະເບີດໃນເມືອງຄາບາລາ ເຮັດໃຫ້ທະຫານໄທເສຍຊີວິດສອງນາຍ. ນອກຈາກນີ້, ຍັງມີພາລະກິດຮັກສາສັນຕິພາບຂອງສະຫະປະຊາຊາດ. ໄທກໍມີບົດບາດຕໍ່ເນື່ອງໃນພາລະກິດຮັກສາສັນຕິພາບໃນຫຼາຍປະເທດ ເຊັ່ນ ກຳປູເຈຍ, ຕິມໍເລສເຕ, ເລບານອນ ແລະ ຊູດານໃຕ້. ຢ່າງໃດກໍຕາມ, ການສູນເສຍໃນໝວດນີ້ບໍ່ໄດ້ມີປາກົດຕົວເລກທີ່ແນ່ນອນວ່າທະຫານໄທເສຍຊີວິດເທົ່າໃດ. ໂດຍລວມແລ້ວ, ທະຫານໄທເສຍຊີວິດຢ່າງໜ້ອຍ 832 ເຖິງ 839 ນາຍ. ໂດຍຕົວເລກດັ່ງກ່າວອາດບໍ່ໄດ້ສູງເມື່ອທຽບກັບມະຫາອຳນາດ, ແຕ່ໃນທາງວິເຄາະ, ສິ່ງທີ່ສຳຄັນຄືຄວາມຖີ່ຂອງການມີສ່ວນຮ່ວມຫຼາຍກວ່າຂະໜາດຂອງຕົວເລກ. ກ່າວຄື, ລັດໜຶ່ງທີ່ບໍ່ໄດ້ຢູ່ໃນສະພາວະສົງຄາມພາຍໃນ, ກັບມີສ່ວນຮ່ວມຂອງການສູນເສຍຕໍ່ເນື່ອງຂ້າມຍຸກຂ້າມສະໄໝ. ໂດຍບັນຫາທີ່ແທ້ຈິງຄື ການເຮັດໃຫ້ສົງຄາມກາຍເປັນກິດຈະວັດທາງນະໂຍບາຍ. ສິ່ງທີ່ຄວນຖືກຕັ້ງຄຳຖາມບໍ່ແມ່ນພຽງແຕ່ການສົ່ງທະຫານໄປທີ່ໃດ, ເຫດໃດການສົ່ງກຳລັງໄປປະຕິບັດການທີ່ຕ່າງປະເທດ ຈຶ່ງກາຍເປັນເລື່ອງປົກກະຕິຂອງລັດຂະໜາດກາງຢ່າງປະເທດໄທ? ໃນຫຼາຍກໍລະນີ, ການຕັດສິນໃຈລັກສະນະນີ້ເກີດຂຶ້ນພາຍໃຕ້ແຮງກົດດັນຫຼາຍປະການຄື ໜຶ່ງ ພັນທະມິດທາງຄວາມໝັ້ນຄົງ, ສອງ ຜົນປະໂຫຍດດ້ານຍຸດໂທປະກອນ ແລະ ການຝຶກ, ສາມ ການສ້າງສະຖານະລະຫວ່າງປະເທດ, ສີ່ ບົດບາດຂອງກອງທັບໃນໂຄງສ້າງມະຫາອຳນາດພາຍໃນ. ເມື່ອປັດໄຈເຫຼົ່ານີ້ລວມກັນ, ຜົນລັບຄືການມີສ່ວນຮ່ວມຊ້ຳໃນພື້ນທີ່ຄວາມຂັດແຍ່ງທີ່ບໍ່ແມ່ນດິນແດນຂອງຕົນເອງ. ອີກປະເດັນທີ່ມັກຖືກລືມຄືການກະຈາຍຂອງເລື່ອງເລົ່າ. ໂດຍສົງຄາມເກົາຫຼີ, ຫວຽດນາມຖືກບັນທຶກໃນລະດັບສາກົນ, ແຕ່ສົງຄາມລັບໃນລາວກັບຢູ່ໃນພື້ນທີ່ປິດລັບຂອງປະຫວັດສາດ ແລະ ຫາກໍຈະນຳມາເປີດເຜີຍຫຼັງຈາກສົງຄາມຜ່ານໄປຫຼາຍສິບປີ. ນີ້ຈຶ່ງເຮັດໃຫ້ຫຼາຍຄົນບໍ່ຮູ້ວ່າ ມີທະຫານໄທໄປເສຍຊີວິດໃນຕ່າງແດນຫຼາຍເທົ່າໃດ ແລະ ໄປເພື່ອຫຍັງ? ເມື່ອເຮົາເບິ່ງແບບເປັນກາງ ບໍ່ເຂົ້າຂ້າງຝ່າຍໃດ, ການສູນເສຍຂອງທະຫານໄທໃນຕ່າງປະເທດ ບໍ່ໄດ້ຖືກຕີຄວາມພຽງໃນຂອບຄວາມກ້າຫານ ຫຼື ການເສຍສະຫຼະ, ແຕ່ມັນຄວນຖືກມອງໃນຖານະຜົນຜະລິດຂອງໂຄງສ້າງລັດຂະໜາດກາງ ທີ່ຕ້ອງດຳລົງຢູ່ພາຍໃຕ້ລະບອບຄວາມໝັ້ນຄົງໂລກ, ເຊິ່ງບັງຄັບໃຫ້ຕ້ອງເລືອກ ໂດຍການມີສ່ວນຮ່ວມໃນຄວາມຂັດແຍ່ງທີ່ບໍ່ໄດ້ເກີດຂຶ້ນກັບຕົນເອງໂດຍກົງ. ດັ່ງນັ້ນ, ຄຳຖາມທີ່ສຳຄັນຈຶ່ງບໍ່ແມ່ນພຽງແຕ່ເສຍທະຫານໄປເທົ່າໃດ, ແຕ່ຄືລັດເລືອກເຂົ້າໄປຮ່ວມວົງຈອນນີ້ຊ້ຳແລ້ວຊ້ຳອີກເພາະອັນໃດ? ແລະ ຕົ້ນທຶນທີ່ແທ້ຈິງຂອງການເລືອກນັ້ນຖືກປະເມີນຄວາມສ່ຽງຄົບຖ້ວນຫຼືຍັງ? ແລະ ນີ້ຄືປະຫວັດສາດທາງການທະຫານເລີ່ມກາຍເປັນຄຳຖາມທາງການເມືອງຢ່າງແທ້ຈິງ ຫຼາຍກວ່າທີ່ຈະເປັນພຽງບັນທຶກຂອງສະໜາມຮົບ. ຖ້າທ່ານຜູ້ຊົມມັກຄລິບຂອງເຮົາ ກໍຢ່າລືມກົດປຸ່ມຕິດຕາມ ແລະ ກົດກະດິ່ງດ້ານຂ້າງ ເພື່ອເປັນກຳລັງໃຈໃຫ້ກັບຊ່ອງຂອງເຮົາ ແລະ ເພື່ອຈະບໍ່ໄດ້ພາດເລື່ອງລາວດີໆແບບນີ້ໃນຄລິບຕໍ່ໄປ. ສຳລັບມື້ນີ້, ສະບາຍດີ.